ອ້ ບັນຍາກາດຕາມທົ່ງໄຮ່ທົ່ງນາເດີພີ່ນ້ອງເອີຍ ເລາະເບິ່ງເຂົ້າ ຖືວ່າພໍກຸ້ມຢູ່ກຸ້ມກິນຫັ້ນນະ ແຕ່ລະປີ ໄດ້ປີໜຶ່ງກໍປະມານສັກ 70-80 ເນາະ. ນີ້ແຫຼະທີ່ບ່າວແອນຢອດ ກໍຖືວ່າງາມ ຖ້າວ່າມັນບໍ່ມີຫຍ້ານະ ຖືວ່າ ໂອ້ ພຽງແອວພຸ້ນແຫຼະ ຖືວ່າງາມຢູ່ ບ່ອນມັນງາມ ແຕ່ບ່ອນມັນພໍຜຸຍຫັ້ນນະ ແຕ່ວ່າບ່ອນໄວ້ຜຸຍມັນບໍ່ມີ ມັນກະບໍ່ງາມ. ຖ້າວ່າເຮັດນາບໍ່ໃສ່ຜຸຍ ພັດບໍ່ໄດ້ກິນອີກ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ຖືວ່າເລີ່ມຖອກແລ້ວ ເຂົ້າກໍໄດ້ ເລີ່ມອອກແລ້ວ ອີກບໍ່ດົນນີ້ກໍໜ້າຈະໄດ້ກ່ຽວ. ນີ້ ຄືເຂົ້າດໍນີ້ກໍອອກແລ້ວນີ້. ໂອ້ ອັນນີ້ບໍ່ແມ່ ເຂົ້າແປດນະແມ່ ຄືອອກເບິດແລ້ວໃດ໋ ມານແລ້ວ ຕັ້ງທ້ອງນະ ພີ່ນ້ອງ ເວົ້າງ່າຍໆກໍໄດ້. ເຂົ້າເລີ່ມຕັ້ງທ້ອງ ໂຕບາງອັນກໍອອກນີ້ເດ້ນີ້ ເປັນຮວງແລ້ວນີ້. ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນ. ເອົາ ພີ່ນ້ອງ ເຊິ່ງເປີດພາບມາຕອນນີ້ກະມາຢູ່ໄຮ່ຢູ່ນາເດີ ພີ່ນ້ອງເອີຍ. ກໍພໍດີວ່າຫຼັງຈາກທີ່ມາແຕ່ບ້ານຂອງເອື້ອຍວັນ ກໍພໍດີວ່າມາແວ່ພໍ່ກັບແມ່ເນາະ ຢູ່ທົ່ງໄຮ່ທົ່ງນາ ມາກໍບໍ່ມີຫຍັງຫຼາຍ ກໍເຫັນພໍ່ກັບແມ່ເພິ່ນລ້ຽງງົວອີກຄືເກົ່າເນາະ. ຕອນນີ້ພໍ່ກັບແມ່ກຳລັງລ້ຽງງົວ ເຊິ່ງແມ່ນວ່າພໍ່ນະເພິ່ນລົງໄປເຮັດຕ້ອນເຮັດຫຼີເນາະ ພີ່ນ້ອງ. ດຽວບ່າວແອນຈະລົງໄປອັບເດດບ່ອນທີ່ພໍ່ເພິ່ນເຮັດຕ້ອນກ່ອນເນາະ. ແຕ່ກ່ອນບ່າວແອນກໍເຮັດຕ້ອນກັບພໍ່ຫັ້ນແຫຼະ ຕອນຍັງບໍ່ທັນສ້າງຄອບຄົວເນາະ ກໍມີແຕ່ວ່າສານຜັກກະແຕ ແລ້ວກໍເຮັດຕ້ອນເນາະ. ດຽວຈະອັບເດດບັນຍາກາດຢູ່ທົ່ງໄຮ່ທົ່ງນາໃຫ້ພໍ່ແມ່ປ້າລຸງ ຫຼືວ່າທາງຜູ້ຫຼັກຜູ້ໃຫຍ່ເພິ່ນອີກກ່ອນ ໃຫ້ເພິ່ນໄດ້ເບິ່ງບັນຍາກາດແບບທຳມະຊາດບ້ານເຮົາຫັ້ນນະເນາະ. ບາງຄົນ ຫຼືວ່າບາງທ່ານເພິ່ນກໍໄປຢູ່ ໂອ້ ບ່ອນທີ່ມັນຈະເລີນ ມີແຕ່ຕຶກ ມີແຕ່ບ້ານເນາະ ແຕ່ຫາທຳມະຊາດເຂົ້ານ້ຳ ຢູ່ແບບທຳມະຊາດແບບນີ້ມັນກະຫາຍາກຫັ້ນແຫຼະເນາະ. ກໍມີແຕ່ວ່າຈະອັບເດດໃຫ້ເບິ່ງກ່ອນເດີພີ່ນ້ອງເອີຍ. ອັນນີ້ຈະເປັນຄອກງົວເນາະ ຄອກງົວນີ້ກໍຖືວ່າຄ່ອນຂ້າງຈະຫຼາຍປີແລ້ວເດ້ ມັນກໍຄ່ອນຂ້າງຈະເປື້ອນ ເວລາທີ່ງົວນອນກໍນອນບໍ່ໄດ້ ມັນກໍອອກມາຢືນຢູ່ພີ້. ງົວກໍບໍ່ໄດ້ຫຼາຍເດ້ ງົວແປດໂຕ ແລ້ວກະມີໝູນຳແດ່ ພໍ່ກັບແມ່ເພິ່ນລ້ຽງ ມີເປັດມີໄກ່ ລ້ຽງແບບທຳມະຊາດ. ອັນນີ້ຈະເປັນບ່ອນເພິ່ນມຸງໃຫ້ໝູ ຝົນຕົກເລີຍຕ້ອງມຸງໃຫ້ມັນຫັ້ນນະ. ມີໝູແມ່ກັບລູກ ແລ້ວກະເປັດໄກ່ກໍຢູ່ແຖວນີ້ແຫຼະ. ສ່ວນແມ່ນວ່າໂຕນີ້ຈະເປັນໂຊນບ່ອນທີ່ເຮັດເຟືອງອອກເນາະ ທີ່ທາງນ້ອງພັດສະລາເພິ່ນມັກຖ່າຍຄລິບນັ້ນແຫຼະ. ແຕ່ວ່າຊ່ວງບ່າວແອນມາຍາມໃດນະ ເຫັດບໍ່ຄ່ອຍອອກ ແຕ່ວ່າຫຼັງຈາກທີ່ບ່າວແອນບໍ່ມານະ ເຫັດອອກດຸຂະໜາດເລີຍ. ອັນນີ້ຈະເປັນກອງຟາງ ຫຼືວ່າກອງເຟືອງຫັ້ນແຫຼະ ຈະມີເຄືອໝາກບວບອີ່ຫຍັງຕ່າງໆ. ດຽວຈະເກັບເອົາເຄືອບວບກ່ອນ ມື້ໜຶ່ງກິນ ທາງສາວໄມເພິ່ນມັກກິນຢູ່. ນີ້ເຄືອໝາກບວບເນາະ ອັນນີ້ກໍຈະ ເຈົ້າຄືບໍ່ເກັບໜຶ້ງກິນແມ່ ເຄືອບວບນີ້ ກິນກັບແຈ່ວເຜັດຫັ້ນແຫຼະ ພໍກິນຢູ່ໄດ໋ ຄັນມັນສົດໆ ມັນກໍບໍ່ແຂງ ຄັນປາຂ້າມຄືນແລ້ວມັນກໍຊິແຂງຫັ້ນນະ. ນີ້ແຫຼະ ງົວ ລ້ຽງງົວຄືເກົ່າ ທາງແມ່ບ່າວແອນກໍໄດ້. ເອົາ ສະບາຍດີແມ່. ສະບາຍດີ. ລ້ຽງງົວ ອາຊີບ ລ້ຽງງົວ ອາຊີບຂອງແມ່ບ່າວແອນຄືລ້ຽງງົວນີ້ແຫຼະ ບ້ານນອກບ້ານນາ. ເຮັດນາ ລ້ຽງງົວ ເຮັດນາແລ້ວກໍລ້ຽງງົວ. ເຂົ້າກໍໄຄກວ່າປີກາຍນີ້ແດ່ ປີນີ້ມັນບໍ່ມີຫຍ້າ. ປີກາຍນີ້ກໍຖືວ່າ ໂອ້ ມີແຕ່ຫຍ້າຫັ້ນນະ. ນີ້ແຫຼະ ປີນີ້ຈະໄດ້ກ່ຽວນຳອີ່ແມ່ບໍ່? ຢ້ານລູກໃພ້ອີ່ແມ່ໄດ້ລູກຖືກບໍ່ຈັກ. ເດືອນ 11 ໜ້າຈະໄດ້ກ່ຽວເນາະ 10 ຄ່ອຍກໍໄດ້ກ່ຽວເນາະແມ່. ກໍບໍ່ຮູ້ວ່າຊິໄດ້ກ່ຽວແລ້ວບໍ່. ພີ່ຊ່າງເຮັດອັນນີ້ຈົນເປັນຫວ່າງລົງນີ້. ຖືວ່າງາມຢູ່ ເຂົ້າກໍໄດ້. ດຽວລົງໄປເບິ່ງພໍ່ລາວ ອັນນັ້ນກ່ອນ ພີ່ນ້ອງເອີຍ. ບັນຍາກາດຢູ່ທົ່ງໄຮ່ທົ່ງນາ ບັນຍາກາດເຂົ້ານ້ຳຈຳປາກໍປະມານນີ້ແຫຼະ. ບ້ານນອກບ້ານນາເຮົາກໍຖືວ່າ ບໍ່ມີເງິນຄຳກໍມີແຕ່ວ່າມີເຂົ້າມີນ້ຳເຮັດກິນເນາະພີ່ນ້ອງ. ນີ້ແຫຼະບັນຍາກາດ ໂອ້ ຫາຍາກເດ້ບັນຍາກາດຈັ່ງຊີ້ ຖືວ່າບັນຍາກາດທີ່ອຸດົມສົມບູນຫັ້ນນະ. ໂອ້ ບັນຍາກາດຕາມທົ່ງໄຮ່ທົ່ງນາເດີພີ່ນ້ອງເອີຍ ເລາະເບິ່ງເຂົ້າ ຖືວ່າພໍກຸ້ມຢູ່ກຸ້ມກິນຫັ້ນນະ ແຕ່ລະປີ ໄດ້ປີໜຶ່ງກໍປະມານສັກ 70-80 ເນາະ. ນີ້ແຫຼະທີ່ບ່າວແອນຢອດ ກໍຖືວ່າງາມ ຖ້າວ່າມັນບໍ່ມີຫຍ້າຫັ້ນນະ ຖືວ່າ ໂອ້ ພຽງແອວພຸ້ນແຫຼະ ຖືວ່າງາມຢູ່ ບ່ອນມັນງາມ ແຕ່ວ່າບ່ອນມັນພໍພຸຍຫັ້ນນະ ແຕ່ວ່າບ່ອນໄວ້ພຸຍມັນບໍ່ມີ ມັນກະບໍ່ງາມ. ຖ້າວ່າເຮັດນາບໍ່ໃສ່ພຸຍ ພັດບໍ່ໄດ້ກິນອີກ ພີ່ນ້ອງເອີຍ ຈັກຊິວ່າຈັ່ງໃດ. ຖືວ່າເລີ່ມຖອກແລ້ວ ເຂົ້າກໍໄດ້ ເລີ່ມອອກແລ້ວ ອີກບໍ່ດົນນີ້ກໍໜ້າຈະໄດ້ກ່ຽວ. ນີ້ ຄືເຂົ້າດໍນີ້ກໍອອກແລ້ວນີ້. ໂອ້ ອັນນີ້ບໍ່ແມ່ນເຂົ້າແປດນະແມ່ ຄືອອກເບິດແລ້ວໃດ໋. ມານແລ້ວ ຕັ້ງທ້ອງຫັ້ນນະ ພີ່ນ້ອງ ວ່າງ່າຍກໍໄດ້. ເຂົ້າເລີ່ມຕັ້ງທ້ອງ ໂຕບາງອັນກໍອອກນີ້ເດ້ນີ້ ເປັນຄວັງແລ້ວນີ້. ດຽວມາເບິ່ງທາງພໍ່ເພິ່ນເຮັດຕ້ອນກ່ອນ. ອັນນີ້ຈະເປັນເຂົ້າ 11 ຖ້າບໍ່ໃສ່ພຸຍແບບບໍ່ກຸ້ມກິນ ພີ່ນ້ອງເອີຍ. ແຕ່ບໍ່ຮູ້ວ່າພໍ່ລາວໄປທາງໃດແລ້ວ. ບໍລິເວນແຖວນີ້ກະຕົ້ນອີ່ຫຍັງ ຕົ້ນຢາງບົງ ຕົ້ນຢາງບົງ ພີ່ນ້ອງ. ນີ້ແຫຼະ ດຽວວິນໄປທາງນີ້ກ່ອນ. ນີ້ເດ້ ຕົ້ນຢາງບົງ ທີ່ເພິ່ນຊື້ແຕ່ກ່ອນ ແຕ່ວ່າປັດຈຸບັນນີ້ເພິ່ນບໍ່ໄດ້ຊື້ຫັ້ນນະ. ນີ້ແຫຼະບ່ອນພໍ່ບ່າວແອນ ທາງພໍ່ລາວຊິເຮັດຕ້ອນ ແຕ່ຝົນດີເກີນຫັ້ນນະ ມັນກະຈົນຢາກໝຸ່ນຕ້ອນລາວກໍໄດ້. ນີ້ແຫຼະ ນີ້ຄືຕ້ອນຄືຫຼີ່ນີ້ແຫຼະ ພີ່ນ້ອງເອີຍ ວ່າງ່າຍກໍໄດ້. ນີ້ບ່ອນລາວເຮັດຕ້ອນ ແຕ່ກ່ອນກໍເຮັດອັນນີ້ແຫຼະກັບພໍ່ກໍໄດ້. ນີ້ເດ້ ນີ້ ນີ້ແຫຼະຕ້ອນ ກະຄ້ຳເຮັດຫ້າງໄວ້ ນີ້ ເຮັດຫ້າງໄວ້ ແລ້ວກໍເອົາຜ້າກະແຕະມາເປິໄວ້ ກໍພໍດີວ່າຍາມປູຍາມປາກໍພໍໄດ້ກິນຫັ້ນນະ. ໃຜກໍຊື້ໝູ່ ນີ້ແຫຼະ ບ່ອນເຮັດຕ້ອນ ລາວກໍກຳລັງຄ້ຳໄວ້ ແຕ່ວ່າຕາພັງມັນຢາກໂຍດ ມັນຢາກເຈື່ອນຫັ້ນນະ ເວົ້າງ່າຍກໍໄດ້. ແລ້ວກໍມີແຕ່ເຮັດແຖວນີ້ ແຕ່ກ່ອນກໍເຮັດຢູ່ລຸ່ມນັ້ນ ຄອນໂຕນີ້ ນີ້ເດ້ ໄມ້ລາວ ນີ້ ໄມ້ທາງພໍ່ລາວຈະເອົາມາເຮັດບ່ອນໄມ້ຂັດຜ້າກະແຕະ ອັນນີ້ນະ. ສ່ວນໂຕນີ້ຈະເປັນບ່ອນເກົ່າ ບ່ອນເກົ່າ. ໂອ້ ຝົນເລີ່ມຕົກອີກແລ້ວ. ນີ້ ໂຕນີ້ຈະເປັນໄມ້ອັນເກົ່າ ໄມ້ຕ້ອນແຕ່ເກົ່ານະ ຢູ່ນີ້ ຕ້ອນແຕ່ເກົ່າຫັ້ນນະ. ແຕ່ວ່າບັດນີ້ມັນໂຍດ ກໍເລີຍຍ້າຍຂຶ້ນໄປເຮັດບ່ອນຫັ້ນ. ແຕ່ວ່າເຮັດ ໂອ້ ປາແຕ່ກ່ອນນະ ເກັບເປັນເກັບ ຝົນຕົກ ພີ່ນ້ອງເອີຍ ທຳຊິເກັບ ຖ້າຝົນຕົກ. ມີແຕ່ວ່າ ນີ້ໄມ້ນີ້ຖືວ່າຍັງດີຢູ່ເດ້ ຫຼາຍປີແລ້ວ ເກືອບ 10 ປີແລ້ວໄມ້ໂຕນີ້. ນີ້ແຫຼະ ບໍ່ໄດ້ມີຫຍັງຫຼາຍ ພີ່ນ້ອງເອີຍ ອັບເດດປ່າດົງປ່າດອນໃຫ້ເບິ່ງ ທຳມະຊາດບ້ານເຮົາ. ຖ້າວ່າເຮົາຢູ່ໄປຊີ້ກໍຄັກໄປອີກແບບໜຶ່ງ ແບບພໍພຽງຫັ້ນນະ ພີ່ນ້ອງເອີຍ ບໍ່ຕ້ອງເປັນຕ້ອງກະຕືລືລົ້ນອີ່ຫຍັງມາກມາຍ. ຢູ່ກັບຄອບຄົວແບບສະບາຍຫັ້ນນະ. ຖືວ່າຝົນກໍເລີ່ມມາອີກແລ້ວ. ທາງພໍ່ລາວຈະຖາງແປນເບິດ ພໍ່ບ່າວແອນລາວກະມັກຖາງ ມັກອະນາໄມຫັ້ນນະ. ນີ້ແຫຼະ ຄືວ່າແຫຼະ ຜູ້ເຖົ້າ ພີ່ນ້ອງເອີຍ ເພິ່ນກະຈະມັກເຮັດມັກອັນນັ້ນອັນນີ້ຫັ້ນແຫຼະ ເຮັດຕົວໃດກະເຮັດໃຫ້ມັນຄັກໆຫັ້ນນະ. ຕົວນີ້ຈະເປັນໄມ້ກຸ້ງທີ່ມັນລົ້ມ. ຖືວ່າເຂົ້ານີ້ກໍເລີ່ມຊິອອກແລ້ວ ນີ້ນະພີ່ນ້ອງ ຖືວ່າງາມ ຢອດເອົາໄດ໋ ເຮົາບໍ່ໄດ້ດຳ ນີ້ ກໍເພື່ອວ່າພໍໄດ້ຢູ່ໄດ້ກິນ ຢອດເອົາກໍໄດ້. ສ່ວນວ່າຕົວນັ້ນຈະເປັນນາທາງນ້ອງສາວເພິ່ນ ເພິ່ນໄປໄທເນາະ ເພິ່ນກໍໄດ້ຊື້ນາໄວ້ທົ່ງໜຶ່ງ. ບ້ານເຮົາມີໄຮ່ມີນາເຮັດ ຖືວ່າອຸດົມສົມບູນ. ມັນກໍຄືເຂົ້າທີ່ເຮົາດຳນີ້ເດ້ ຖ້າເຮົາຢອດເອົາກໍໄດ້. ນີ້ແຫຼະພີ່ນ້ອງເອີຍ ດຽວໄປເບິ່ງທາງນີ້ກ່ອນ ນາທາງອາລິສາ ໂຍດເບິດແລ້ວ ນາອາລິສາກໍໄດ້ ນາອາລິສາມັນໂຍດ ພຸ້ນ ແຕ່ກ່ອນມັນຈະຢູ່ພຸ້ນ ແລ້ວທີນີ້ມັນກໍໂຍດເຂົ້າມາ ໂຍດເຂົ້າມາ ໂຍດເຂົ້າມາເລື້ອຍໆ ພີ່ນ້ອງ ພຸ້ນ ເປັນຮ່ອງເປັນໂສກເປັນເຫວ ບາດນີ້ບໍ່ສາມາດຈະຮັກສາໄດ້ ບາດນີ້ ພຸ້ນ ໂຍດເຂົ້າໄປເລື້ອຍໆ ເພາະມັນບໍ່ແມ່ນຫີນຫັ້ນນະ ມັນບໍ່ມີຫີນ ມັນກໍເລີຍໄຫຼແຮງໂຍດໄປ. ທາງພໍ່ລາວກໍພະຍາຍາມຮັກສາຢູ່ ແຕ່ມັນຮັກສາບໍ່ໄດ້ ມັນໂຍດໄປເລີຍ. ດຽວຕໍ່ໄປໜອງໂຕນີ້ກໍໜ້າຊິຂາດແຫຼະ ປີຕໍ່ມາ ບ່າວແອນຄິດວ່າຫັ້ນນະ ຕໍ່ໄປກໍໜ້າຈະບໍ່ມີໜອງ. ຖ້າເຮົາມີເງິນຍັງວ່າຈົກ ຈົກລັນມັນໄປທາງອື່ນຫັ້ນນະ ພໍໄດ້ເຮັດໄຮ່ເຮັດນາແນວນີ້. ຖ້າເປັນທີ່ຕໍ່ໄປກໍ ໂອ້ ໂຍດຖິ້ມເບິດ ພີ່ນ້ອງເອີຍ ບໍ່ມີຫຍັງຫຼາຍ ອັບເດດໃຫ້ເບິ່ງ. ອັນນີ້ຈະເປັນຫຼັກແດນບໍ່ນີ້? ບໍ່ເຫັນຊ້ຳ ທາງພໍ່ລາວຈະໄປທາງໃດ? ນີ້ ຂຶ້ນມານາທົ່ງນີ້ ທຸກປີຈະຕ້ອງເຮັດໄຮ່ເຮັດນາ. ຖືວ່າງາມຢູ່ພີ່ນ້ອງເອີຍ ເຂົ້ານ້ຳ. ຖືວ່າຕົ້ນສູງພໍສົມຄວນ ບ່ອນບໍ່ມີຜຸຍກໍເຫຼືອງ ເຫຼືອງ ບ່ອນບໍ່ມີຜຸຍກໍໄດ້ ຖ້າບໍ່ໄດ້ມີຜຸຍແລ້ວງາມໂລດ. ນີ້ເດ້ ເອົ້າ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ສຳລັບຄລິບນີ້ກໍໄດ້ ມີແຕ່ວ່າພາພໍ່ແມ່ພີ່ນ້ອງ FC ມາເລາະເບິ່ງເຂົ້າເບິ່ງນ້ຳນຳກັນເນາະ. ໄວ້ພໍ້ກັນຄລິບໜ້າຄລິບໃນພຸ້ນແຫຼະເນາະພີ່ນ້ອງ. ເຂົ້າໄຮ່ນີ້ແຮງສູງຄັກ ຄິດວ່າໜ້າຈະລົ້ມ ບໍ່ໄດ້ໃສ່ຜຸຍເດ້ນີ້ ຝຸ່ນຂີ້ງົວ ແຕ່ວ່າຂີ້ງົວເຮົາມັນບໍ່ຫຼາຍຫັ້ນນະ ຖ້າວ່າຂີ້ງົວຫຼາຍກໍໂອເຄ ໄປອີກແບບໜຶ່ງເນາະ. ເອົາ ປະມານນີ້ເດີພີ່ນ້ອງ ຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວແອນເດີ ຝາກກົດໄລກົດແຊ ກົດຕິດຕາມໃຫ້ຄືເກົ່າເດີພີ່ນ້ອງເອີຍ. ເອົາ ຂໍຕົວຈົບຄລິບກ່ອນຊະ ໄວ້ພໍ້ກັນຄລິບໜ້າຄລິບໃນ ຢູ່ດີມີແຮງ.